ກ່ອນທີ່ເຂົາຈະໄດ້ຮຽນຫັ້ນນະ ສັດນ້ອຍສັດໃຫຍ່ ພວກງົວຄວາຍແບ້ຕ່າງໆ ມັນລະເຂົ້າມາຂີ້ໃສ່. ພໍມັນມາຂີ້ໃສ່ແລ້ວ ບາດນີ້ມັນເຮັດໃຫ້ເກີດຄວາມຫຍຸ້ງຍາກ ບໍ່ມີສະມາທິໃນການຮຽນ. ກ່ອນຊິໄດ້ຮຽນກໍຕ້ອງພາກັນມ້ຽນຂີ້ມ້ຽນຍ່ຽວຄວາຍງົວແບ້ຫັ້ນກ່ອນ. ປາເຂົ້າໄປ 10 ໂມງ 11 ໂມງຈົນທ່ຽງ. ບາງມື້ເບິດມື້ຫັ້ນບໍ່ໄດ້ຮຽນເລີຍ. ສະຫວັດດີຄັບພີ່ນ້ອງທຸກຄົນເນາະ, ຖືວ່າມື້ນີ້ບ່າວຍອດຈະມາຣີວິວເນາະ ໂຮງຮຽນທີ່ຢູ່ໃນຊົນນະບົດ ສປປ ລາວເນາະພີ່ນ້ອງ, ເປັນໂຮງຮຽນຊັ້ນປະຖົມເນາະ ວ່າຊັ້ນຊະ. ຖືວ່າມື້ນີ້ບ່າວຍອດຈະພາທຸກຄົນມາເບິ່ງເນາະ ວ່າໂຮງຮຽນເປັນແນວໃດເນາະພີ່ນ້ອງ. ດຽວບ່າວຍອດຈະຂຶ້ນໃຫ້ເບິ່ງເນາະ. ດຽວບ່າວຍອດຈະຂຶ້ນໃຫ້ເບິ່ງ. ນີ້ຄືໂຮງຮຽນພີ່ນ້ອງ, ໂຮງຮຽນທີ່ຢູ່ທາງຝັ່ງ ສປປ ລາວເນາະພີ່ນ້ອງເນາະ, ກະຈະມີນັກຮຽນເດັກນ້ອຍເນາະ. ຖືວ່າເພິ່ນຮຽນເນາະ, ທັງຄູນີ້ກໍແບບວ່າທັງຄູອາຈານເພິ່ນເນາະ ຮຽນພີ່ນ້ອງເນາະ. ເບິ່ງ ອັນນີ້ຄືເປັນໂຮງຮຽນນະພີ່ນ້ອງເນາະ, ອັນນີ້ຄືສະພາບໂຮງຮຽນຢູ່ຕາມຊົນນະບົດພີ່ນ້ອງ. ຖືວ່າຈະເຮັດດ້ວຍຝາໄມ້ເນາະ, ແລ້ວກໍຈະມີສັງກະສີເນາະ, ແລ້ວກໍຂ້າງໆກໍຈະເປັນຕີໆໄມ້ໆແບບຊີ້ພີ່ນ້ອງ. ບາງເທື່ອກໍຈະການຮຽນລຳບາກເນາະພີ່ນ້ອງເນາະ, ຄືຊ່ວງນີ້ ຝູງງົວ ຝູງແບ້ ຝູງໝູເນາະ, ເພາະວ່າຄືຕາມບ້ານນອກກໍຈະລ້ຽງແບບປ່ອຍເນາະພີ່ນ້ອງເນາະ, ລ້ຽງໝູ ລ້ຽງເປັດ ລ້ຽງໄກ່ຫັ້ນນະ. ມັນກໍຈະເວລາຝົນຕົກເນາະ ເພິ່ນກໍຈະແລ່ນມາເຊົາ ອາດຈະລົບກວນນັກຮຽນເນາະ. ນີ້ຄືສະພາບໂຮງຮຽນເນາະ ທີ່ຢູ່ຕາມຈັງຫວັດຊົນນະບົດເນາະ. ເຊິ່ງວ່າບ່າວຍອດກໍໄດ້ເຫັນເນາະ ໂຮງຮຽນທີ່ບ້ານເກີດເນາະ ແລະກັບໂຮງຮຽນຄືໂຮງຮຽນໃນປະເທດໄທເນາະ ບ່າວຍອດກໍເຫັນ ແລະຄືສິ່ງເຫຼົ່ານີ້ນະພີ່ນ້ອງ ບ່າວຍອດກໍໄດ້ສຳຜັດເນາະ ໄດ້ສຳຜັດມາກັບຕົວເອງຫັ້ນນະພີ່ນ້ອງ. ພໍເຮົາມາຮອດຈຸດໜຶ່ງແລ້ວເນາະ ຖືວ່າເຮົາມາຢູ່ປະເທດໄທນີ້ດົນແລ້ວ ເຮົາກໍໄດ້ເຫັນສັງຄົມທີ່ຢູ່ໃນປະເທດໄທເນາະ. ແຕ່ຖ້າຫາກວ່າເຮົາມອງຍ້ອນໄປເນາະ ມອງຍ້ອນໄປຄືສິ່ງເຫຼົ່ານີ້ນະ ເຮົາກໍເຄີຍຜ່ານມາເນາະ, ຄືບ່າວຍອດກໍເຄີຍຜ່ານມາ. ຄືມີເຄສໜຶ່ງຫັ້ນແຫຼະນະພີ່ນ້ອງ, ຄືຊ່ວງສົງການເນາະ ບ່າວຍອດກໍໄດ້ມີໂອກາດກັບໄປເຮັດກິດຈະກຳໃຫ້ນ້ອງໆເນາະ ຢູ່ບ້ານເກີດບ່າວຍອດ. ແຕ່ຖາມວ່າໂຮງຮຽນດີບໍ່? ໂຮງຮຽນກໍຍັງດີກວ່ານີ້ຢູ່ເນາະພີ່ນ້ອງເນາະ. ຄືເຮົາອະໄດ້ເຫັນການຮຽນ ຫຼືວ່າການສຶກສາເນາະ, ທັງທີ່ຕອນເຮົາຮຽນກໍບໍ່ໄດ້ດີນະພີ່ນ້ອງເນາະ, ກໍບໍ່ໄດ້ດີ. ແຕ່ພໍເວລາມັນຜ່ານໄປມາດົນເນາະ, ຈາກທີ່ຕອນບ່າວຍອດຮຽນປະຖົມນະ, ຖ້າຍ້ອນໄປກໍຄືເກືອບຈະ 20 ປີແລ້ວເນາະ. ນັບຕັ້ງແຕ່ບ່າວຍອດຢູ່ປະຖົມມາເນາະ 16 17 ປີແລ້ວພີ່ນ້ອງ. ແຕ່ວ່າໂຮງຮຽນເນາະ ບາງໂຮງຮຽນກໍຍັງບໍ່ໄດ້ພັດທະນາຂຶ້ນ, ຍັງບໍ່ໄດ້ແບບວ່າມີອຸປະກອນການຮຽນທີ່ດີເນາະ. ຢ່າເວົ້າວ່າແຕ່ນົມກິນແລ້ວພີ່ນ້ອງ, ບໍ່ຮູ້ວ່າຈະມີອຸປະກອນການຮຽນ ປຶ້ມທີ່ເປັນຂອງກະຊວງສຶກສາ, ບໍ່ຮູ້ວ່າຈະໄດ້ຮັບທຸກຄົນບໍ່ເນາະພີ່ນ້ອງເນາະ. ຄືບ່າວຍອດໄດ້ເຫັນນະ ກະຖືວ່າລຳບາກມາກໆເນາະພີ່ນ້ອງເນາະ, ລຳບາກມາກໆຈາກພີ່ຈາກນ້ອງເນາະ ທີ່ໄດ້ເຫັນຄວາມລຳບາກເຫຼົ່ານີ້. ຄືຈັ່ງເຮົາໄດ້ເຫັນຄືໃນໄວເດັກເນາະ, ຄືບ່າວຍອດກະເປັນຄົນຄົນໜຶ່ງນະພີ່ນ້ອງ ທີ່ເຫັນແລ້ວກະຄິດເຖິງເນາະ, ຄິດເຖິງພາບເກົ່າໆເນາະ ທີ່ແບບວ່າເຮົາເຄີຍລຳບາກ. ຄືຈັ່ງໂຮງຮຽນເນາະ, ໂຮງຮຽນທີ່ບ້ານເກີດບ່າວຍອດກະ ຖາມວ່າດີກວ່ານີ້ບໍ່? ແນ່ນອນ ປັດຈຸບັນນີ້ຄືເພິ່ນກະສ້າງເປັນໂຮງຮຽນທີ່ດີຂຶ້ນເນາະ, ເປັນໂຮງຮຽນປູນ. ແຕ່ວ່າເງິນມາຈາກໃສ? ເງິນກໍມາຈາກຄູອາຈານທີ່ໄປເຜີຍແຜ່ເນາະ, ທີ່ແບບວ່າໄປຂໍຈາກແຕ່ລະບໍລິສັດ ເພື່ອມາຕື່ມໃສ່ນະພີ່ນ້ອງເນາະ, ບໍ່ໄດ້ແມ່ນຂອງລັດຖະບານສ້າງໃຫ້ນະເນາະ. ຄືຜູ້ໃດຊ່ອຍໄດ້ເນາະ, ທັງທີ່ຄູອາຈານເວົ້າ ຖ້າຫາກວ່າຊ່ອຍໄດ້ເນາະ ຫຼືວ່າຈະມີວິທີໃດແດ່ທີ່ຈະຊ່ອຍພັດທະນາ ເພິ່ນກໍຈະສະເໜີໄປເນາະພີ່ນ້ອງເນາະ. ເພາະວ່າຄືຖ້າຫາກວ່າຈະລໍເນາະ ຈະລໍຢ່າງດຽວ ກໍຄືຈະເດັກນ້ອຍເນາະ ທີ່ຍັງບໍ່ໃຫຍ່ຂຶ້ນມາກໍຈະບໍ່ໄດ້ຮຽນ. ຄື ຄືຈັ່ງບ່າວຍອດຍອມຮັບນະວ່າປະເທດບ່າວຍອດນີ້ ຫຼືວ່າບ້ານເມືອງບ່າວຍອດຍັງບໍ່ພັດທະນາຄືປະເທດໄທ. ບ່າວຍອດຍອມຮັບເນາະ, ບ່າວຍອດຍອມຮັບ, ບ່າວຍອດຈະບໍ່ໄດ້ປະຕິເສດເລີຍວ່າ ຈາກການທີ່ເຮົາມາທຳງານໃນປະເທດໄທແລ້ວ ເຮົາເຫັນສິ່ງດີໆເນາະ ເຫຼົ່ານີ້ມັນບໍ່ໄດ້ແມ່ນເລື່ອງແປກເນາະ ພີ່ນ້ອງເນາະ, ບໍ່ໄດ້ແມ່ນເລື່ອງແປກ. ຄືຈັ່ງປະສົບການທີ່ເຮົາມາສະສົມ ຫຼືວ່າມາທຳງານໃນປະເທດໄທນີ້ ເຮົາໄດ້ເຫັນຫຼາຍໆຢ່າງເນາະ, ຄວາມຈະເລີນ, ຄວາມທັນສະໄໝ ແລະກະນ້ຳໃຈເນາະ. ຄືເຮົານີ້ ສົມມຸດວ່າບ່າວຍອດນະມີເງິນຫຼາຍໆນະ, ບ່າວຍອດກະຄິດວ່າຢາກຈະໄປບໍລິຈາກ, ຢາກຈະໄປມອບທຶນການສຶກສາເນາະ ຫຼືວ່າເຮັດກິດຈະກຳໃຫ້ນ້ອງໆໄດ້ມີຄວາມສຸກ. ເພາະວ່າຄືຢ່າງໜຶ່ງຄືຫຼາຍຄົນຖາມບ່າວຍອດວ່າ ຄືບ່າວຍອດໃນເມື່ອເຮັດກິດຈະກຳແບບນັ້ນ ຄືວ່າການທຳບຸນຄືບໍ່ໄປທຳຢູ່ວັດ? ມັນບໍ່ແມ່ນເນາະ. ການທຳບຸນຄືທຳແລ້ວຈິດໃຈເຮົາມີຄວາມສຸກເນາະ, ຈິດໃຈມີຄວາມສຸກ ຄືແບບວ່າບໍ່ມີຄວາມທຸກ. ບ່າວຍອດຄິດວ່າບ່າວຍອດທຳແລ້ວບ່າວຍອດມີຄວາມສຸກເນາະ, ບໍ່ໄດ້ມີຄວາມທຸກ, ບ່າວຍອດກະທຳໄປເນາະ. ຄືຖ້າຫາກວ່າມີສິ່ງທີ່ບ່າວຍອດຢາກທຳອີກ ຫຼືວ່າຖ້າຫາກວ່າລວມກຸ່ມກັນໄດ້ ຢາກຈະເຮັດອີກ ກະບ່າວຍອດກະກັບໄປ, ແຕ່ກະວ່າອາດຈະບໍ່ໄດ້ເຮັດໂຮງຮຽນເດີມເນາະ, ອາດຈະຍ້າຍໄປ ບໍ່ວ່າໂຮງຮຽນ ທາງໂຮງຮຽນບ້ານບ່າວຕົ້ນບໍ ໂຮງຮຽນບ້ານບ່າວໂບ້ບໍ ໂຮງຮຽນບ້ານບ່າວແຈັບບໍ ອາດຈະມີໂຄງການໄປແນວນັ້ນເນາະ. ແຕ່ວ່າຄັນເວົ້າກັນລະພີ່ນ້ອງ ວ່າຄືບໍ່ກັບໄປເຮັດເນາະ, ກໍເວົ້າເລື່ອງເງິນເລື່ອງຄຳເນາະ. ຖ້າຫາກວ່າເຮົາມີເງິນເນາະ ຫຼືວ່າເຮົາມີຄົນກັບໄປ ຫຼືວ່າບ່າວໂບ້ກັບບ້ານ ກໍອາດຈະມີສ່ວນເນາະ. ແຕ່ຖ້າຫາກວ່າຢູ່ຊື່ໆ ກໍກັບໄປເຮັດກິດຈະກຳເລີຍເນາະ, ມັນກໍຄ່ອນຂ້າງທີ່ໃຊ້ເງິນຫຼາຍພີ່ນ້ອງ. ຖ້າຫາກວ່າຜູ້ໃດກັບໄປຢາກເຮັດກິດຈະກຳເນາະ, ພວກເຮົາກໍລົມດຽວຢູ່ແລ້ວລະພີ່ນ້ອງ. ກໍຖືວ່າ ກໍຄືໄອ້ໂຮງຮຽນເນາະ, ໂຮງຮຽນໃນຕ່າງຈັງຫວັດຂອງທາງຝັ່ງ ສປປ ລາວ ນີ້ ກະຍັງລ້າຫຼັງຫຼາຍພີ່ນ້ອງ, ຍັງລ້າຫຼັງຫຼາຍ. ຄືຈັ່ງບ່າວຍອດນະ, ບ່າວຍອດໄດ້ເຫັນໂຮງຮຽນໃນປະເທດໄທ ກໍຄືວ່າຈະມີສາມຊັ້ນ ສີ່ຊັ້ນ ຫ້າຊັ້ນເນາະພີ່ນ້ອງເນາະ, ຄືເຮົາເຫັນຫັ້ນນະ ຄືບ່າວຍອດໄດ້ເຫັນ. ແຕ່ວ່າຄືຢູ່ບ້ານບ່າວຍອດກໍຮູ້ຫັ້ນແຫຼະພີ່ນ້ອງ, ກໍເປັນແບບວ່າໂຮງຮຽນໄມ້ເນາະ, ໂຮງຮຽນໄມ້ທີ່ແບບວ່າຍັງບໍ່ທັນໄດ້ຈະເລີນເນາະ, ກໍເປັນໂຮງຮຽນແບບວ່າເກົ່າໆ ແຕ່ບໍ່ຮູ້ວ່າພີ່ນ້ອງຄົນໄທເພິ່ນເຄີຍໄດ້ຮຽນບໍ່ເນາະ, ໂຮງຮຽນປະມານນີ້. ຖືວ່າບ່າວຍອດກໍໄດ້ເຫັນເນາະ ຄວາມລຳບາກ ຄວາມທຸກຍາກຂອງເດັກໆນະພີ່ນ້ອງ, ກໍຖືວ່າສົ່ງກຳລັງໃຈໃຫ້ເນາະ, ບ່າວຍອດກໍສົ່ງກຳລັງໃຈໃຫ້ ບໍ່ວ່າຈະຢູ່ໃສເນາະ, ບໍ່ວ່າມຸມໃດ ຢູ່ໃນປະເທດລາວກັບຄົນລາວຄືກັນພີ່ນ້ອງ, ເຮົາກະຊ່ອຍເຫຼືອກັນເນາະ, ກະເປັນອີກຢ່າງໜຶ່ງນະ ທີ່ເຮົາພໍທີ່ຈະຊັບພອດກັນໄດ້, ນັ້ນກໍຄືການຊ່ວຍເຫຼືອພີ່ນ້ອງ, ການຊ່ວຍເຫຼືອທີ່ແບບວ່າ ຖ້າຄົນມີເງິນເພິ່ນກະຈະໄປຊ່ວຍເຫຼືອເດັກນ້ອຍເນາະ, ແບບວ່າເຮັດງານກິດຈະກຳຕ່າງໆ. ຖ້າຫາກວ່າຈະໄປລົງທຶນສ້າງໂຮງຮຽນເນາະ, ອັນນັ້ນມັນກະເກີນໄປເນາະ, ມັນກະເກີນງົບປະມານທີ່ເຮົາຈະສາມາດທຳໄດ້ເນາະພີ່ນ້ອງເນາະ. ສຳລັບຄລິບນີ້ ຜູ້ໃດທີ່ເຂົ້າເບິ່ງແລ້ວກໍຢ່າລືມເດີພີ່ນ້ອງເດີ ຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດພີ່ນ້ອງ ແຮງງານລາວ Channel ເນາະ. ສຳລັບມື້ນີ້ບ່າວຍອດຈະຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.